ເຄເນາະ ຕອນນີ້ບ່າວຫຼັ່ງກະມາຮອດຢູ່ທີ່ຜາເງິນໃຫຍ່ ເມືອງວັງວຽງ ແຂວງວຽງຈັນ. ເຊິ່ງວ່າກ່ອນຈະມາຮອດຜານີ້ກະຍ່າງຂຶ້ນມາບໍ່ແມ່ນງ່າຍນະ ຄວາມເມື່ອຍ. ແຕ່ວ່າຫຼັງຈາກທີ່ຍ່າງຂຶ້ນມາຮອດຈຸດນີ້ແລ້ວ ເບິ່ງເນາະ ປາໂທ້ ເປັນຈັ່ງໃດວິວ? ຄຸ້ມຄ່າກັບການເດີນທາງ ຄຸ້ມຄ່າກັບການຍ່າງຂຶ້ນມາເມື່ອຍໆບໍ່? ເຫັນບໍ່ພໍ່ແມ່ພີ່ນ້ອງ? ພໍ່ແມ່ພີ່ນ້ອງທ່ານໃດທີ່ສົນໃຈຢາກຈະມາທ່ຽວສະຖານທີ່ທ່ອງທ່ຽວແຫ່ງນີ້ກໍສາມາດມາໄດ້ເນາະ. ສະຖານທີ່ທ່ອງທ່ຽວນີ້ກໍຊື່ວ່າຜາເງິນໃຫຍ່ ຢູ່ເມືອງວັງວຽງ ແຂວງວຽງຈັນ. ເຮົາຂີ່ລົດຂ້າມແມ່ນ້ຳຊອງຢູ່ຕົວເມືອງເນາະ, ຂີ່ລົດຂ້າມແມ່ນ້ຳຊອງມາໜ້ອຍໜຶ່ງກໍມາຮອດແຍກທາງເຂົ້ານີ້ແລ້ວເນາະ, ບໍ່ໄກເນາະ. ລະຫວ່າງທາງມາເຮົາກໍມີປ້າຍບອກເນາະວ່າ ແຕ່ລະຈຸດໄປຫາແຫຼ່ງທ່ອງທ່ຽວບ່ອນໃດຈະມີປ້າຍບອກໝົດເລີຍ. ອັນນີ້ກໍເປັນຜາເງິນໃຫຍ່ເນາະ. ປ້າ ເປັນຄັ້ງແລກທີ່ບ່າວຫຼັ່ງໄດ້ມາສະຖານທີ່ທ່ອງທ່ຽວແຫ່ງນີ້ນະ. ຂຶ້ນມານີ້ເມື່ອຍແທ້ເມື່ອຍວ່າເນາະ ຕອນຍ່າງຂຶ້ນມານະ, ແຕ່ວ່າຫຼັງຈາກທີ່ຍ່າງຂຶ້ນມາຮອດແລ້ວກໍຄຸ້ມຄ່າທີ່ວ່າໄດ້ຍ່າງເມື່ອຍໆແບບນີ້ມານະ, ເພາະວິວນີ້ງາມແຮງ ງາມແທ້ງາມວ່າເນາະ. ແຕ່ຖ້າວ່າເຮົາມາຕອນເຊົ້ານີ້ມັນໜ້າຈະງາມກວ່ານີ້ນະ, ເພາະວ່າມາຕອນເຊົ້ານີ້ ຕາມທີ່ບ່າວຫຼັ່ງໄດ້ຖາມເຂົາເຈົ້າວ່າຈະມີທະເລໝອກເລີຍເນາະ. ປາໂທ້ ບ່ອນນີ້ກໍຈະມີບ່ອນເຊັກອິນ ບ່ອນຖ່າຍຮູບ. ມີທຸງລາວຢູ່ນີ້ ແຕ່ວ່າລົມບໍ່ມາເທື່ອ. ຖ້າວ່າມີລົມພັດທຸງລາວນີ້ ຖ່າຍຮູບນີ້ງາມຂະໜາດເນາະ. ບັນຍາກາດລອບໆກໍຈະເປັນປະມານນີ້. ສ່ວນບ່ອນນີ້ກໍຈະມີບ່ອນຂາຍເຄື່ອງດື່ມເນາະ. ເຮົາຂຶ້ນມານີ້ນະ ຖ້າວ່າໃຜລືມເອົານ້ຳກິນມາ ກໍຈະມີບ່ອນຂາຍເຄື່ອງດື່ມຢູ່ນີ້. ເຂົາເຈົ້າຈະເປມາເລີຍນະ, ແຕ່ວ່າເຄື່ອງດື່ມຢູ່ນີ້ລາຄາຈະແພງເນາະ. ເປັບຊີຊື້ຢູ່ໃນຕົວເມືອງນີ້ປ໋ອງໜຶ່ງ 15,000 ກີບ, ແຕ່ວ່າຊື້ຢູ່ນີ້ນີ້ 35,000 ກີບເນາະ. ແຊ່ເຢັນໃຫ້ກິນພ້ອມເລີຍ, ເຂົາເຈົ້າຈະແຊ່ນ້ຳກ້ອນເຢັນໆໃຫ້ກິນເນາະ. ນີ້ ຢູ່ນີ້ກໍຈະມີລົດຈັກສີ່ລໍ້ເນາະ, ເປັນລົດບັກກີ້ບໍເນາະ. ນີ້ ໄວ້ນັ່ງເຊັກອິນຖ່າຍຮູບ. ຈຸດນີ້ກໍຖືວ່າເປັນຈຸດໄຮໄລຂອງຜາເງິນໃຫຍ່ນີ້ເລີຍ. ຂຶ້ນມາແລ້ວກໍຖ່າຍຮູບ ເກັບພາບບັນຍາກາດຢູ່ດ້ານເທິງນີ້ເນາະ. ປາໂທ້ ວິວນີ້ງາມ. ດຽວບ່າວຫຼັ່ງຈະລົງໄປຖ່າຍຮູບຢູ່ລົດບັກກີ້ນີ້ເບິ່ງເນາະວ່າວິວຈະງາມຂະໜາດໃດ. ປາໂທ້ ດຽວກ່ອນຈະລົງໄປເກັບພາບບັນຍາກາດຢູ່ດ້ານເທິງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນກ່ອນ. ເຫັນຕົວເມືອງເລີຍເນາະ. ປາໂທ້ ຕົວເມືອງຢູ່ດ້ານນັ້ນເລີຍ, ຕົວເມືອງນີ້ ຕົວເມືອງວັງວຽງນະ. ກໍຈະປະມານນີ້ເນາະ. ນີ້ກໍເປັນທາງເດີນມາ. ປາໂທ້ ດຽວໆ ເບິ່ງໜ້ອຍໜຶ່ງກ່ອນເນາະ. ຫວາດສຽວຂະໜາດທາງເດີນນີ້ເຫັນບໍ່? ບ່າວຫຼັ່ງກໍງຶດວ່າ ກ່ອນທີ່ຈະແປງສະຖານທີ່ທ່ອງທ່ຽວແຫ່ງນີ້ແລ້ວນີ້ກໍບໍ່ແມ່ນງ່າຍເນາະ, ເພາະວ່າຈະຕ້ອງຂົນເຄື່ອງອຸປະກອນຢູ່ດ້ານລຸ່ມຂຶ້ນມານີ້ ລຳບາກຫຼາຍ. ຂະໜາດວ່າເຮົາຍ່າງຂຶ້ນມາລ້າໆກໍຍັງເມື່ອຍແທ້ເມື່ອຍວ່າແລ້ວ. ອັນນີ້ເຂົາເຈົ້າຂົນເຄື່ອງຂຶ້ນມາເນາະ. ສ່ວນແຖວນັ້ນກໍຈະມີອີກຕື່ມຜາໜຶ່ງ ແຕ່ວ່າບໍ່ຮູ້ຊື່ຜາວ່າຈັ່ງໃດເນາະ. ແຖວບໍລິເວນນີ້ກໍຈະມີຫຼາຍຜາຢູ່ ໃຫ້ເຮົາຂຶ້ນທ່ຽວຊົມນະ. ຢູ່ຈຸດນັ້ນກໍມີອີກຕື່ມ ແຕ່ວ່າບໍ່ຮູ້ວ່າຊື່ຜາຫຍັງ ແລ້ວກໍບໍ່ຮູ້ເສັ້ນທາງທີ່ຈະຂຶ້ນໄປ. ແຕ່ວ່າມື້ນີ້ເນາະ ຈະພາມາທ່ຽວຊົມບັນຍາກາດຢູ່ຜາເງິນໃຫຍ່ນີ້ກ່ອນ. ສ່ວນທາງລົງໄປຫາລົດນີ້ກໍຈະມາທາງດ້ານນີ້ເນາະ. ໄປເບິ່ງລົດບັກກີ້. ທາງລົງກໍຈະນ້ອຍໜ້ອຍໜຶ່ງເນາະ. ໂອ້ ນີ້ ປະມານນີ້. ດຽວລົງໄປເບິ່ງໄປຊົມນຳກັນເລີຍ. ໂອ້ ລະວັງມື່ນເນາະ. ໃຜທີ່ຈະມາລົງບ່ອນນີ້ລະວັງມື່ນນະ. ປາໂທ້ ວິວງາມຂະໜາດ, ງາມແທ້ງາມວ່າ ພໍ່ແມ່ພີ່ນ້ອງເບິ່ງເນາະ. ສຸດຍອດເລີຍເນາະ. ລົມພັດເຢັນດີຂະໜາດເລີຍຕອນນີ້. ປາດ ສະອອນ ວິວງາມຫຼາຍ, ງາມແທ້ງາມວ່າວິວນີ້ນະ. ຮຶບ ໂອເຄ ນີ້ລົດບັກກີ້. ໂອ້ ຄິດສະພາບວ່າເຂົາເຈົ້າເອົາລົດຂຶ້ນມາໄດ້ແນວໃດເນາະ, ລົດເປັນຄັນແບບນີ້ ບໍ່ຮູ້ວ່າແບກຂຶ້ນມາໄດ້ແນວໃດ. ປາດໂທ້ ງາມແທ້ງາມວ່າ ສຸດຍອດເລີຍເນາະ. ໂອເຄ ດຽວຈະລອງຂຶ້ນໄປເບິ່ງ. ບ່າວຫຼັ່ງຈະລອງຂຶ້ນໄປນັ່ງເບິ່ງວ່າຈະເປັນຈັ່ງໃດ. ຮຶບ ໂອ້ ນີ້ ບໍ່ມີບ່ອນນັ່ງເນາະ ເຄື່ອງຈັກນີ້ບໍ່ຮູ້ວ່າຍັງຈະດີຫຼືບໍ່ ນັ່ງນີ້ ຮຶບ ໂອ້ ປີນຂຶ້ນໄປເບິ່ງ ໂອ້ ເປັນຈັ່ງໃດພໍ່ແມ່ພີ່ນ້ອງ ບັນຍາກາດຢູ່ຜາເງິນໃຫຍ່ ເມືອງວັງວຽງ ແຂວງວຽງຈັນ ມາທ່ຽວມາຊົມນຳກັນເດີເນາະ. ນີ້ ປາດໂທ້ ວິວງາມຂະໜາດໃດ ດ້ານຫຼັງເປັນຕົວເມືອງເລີຍ. ຕອນນີ້ບ່າວຫຼັງຢືນຢູ່ເທິງລົດບັກກີ້ເລີຍຕອນນີ້ ມີມືກ້ອງມາຖ່າຍໃຫ້ໜ້າຈະດີກວ່ານີ້. ໂອ້ ຄຸ້ມຄ່າທີ່ໄດ້ມາສະຖານທີ່ທ່ອງທ່ຽວແຫ່ງນີ້. ຕອນບ່າວຫຼັງຍ່າງຂຶ້ນມານີ້ເກືອບເປັນລົມນະ ເພາະວ່າມັນຂຶ້ນມາໄກຂະໜາດເສັ້ນທາງນີ້ ເມື່ອຍແທ້ເມື່ອຍວ່າເນາະ ຍ່າງຂຶ້ນມາ. ບ່າວຫຼັງຄິດວ່າບ່າວຫຼັງໜ້າຈະຍ່າງຂຶ້ນມາທາງດ້ານນີ້ບໍ? ເອົາແລ້ວນະ ດຽວຈະໃຫ້ເບິ່ງ ດຽວຈະໃຫ້ເບິ່ງເສັ້ນທາງວ່າບ່າວຫຼັງຍ່າງຂຶ້ນມາທາງໃດເນາະ. ດ້ານພຸ້ນນະ ບ່າວຫຼັງຂີ່ລົດອອກຈາກຕົວເມືອງວັງວຽງ ຂີ່ລົດຂ້າມຂົວແມ່ນ້ຳຊອງມາ ແລ້ວກະມີແຍກຂົວມາທາງດ້ານ ລ້ຽວຂົວເນາະ ລ້ຽວຂົວເຂົ້າມານີ້ ກະແຍກນີ້ ຈຸດດ້ານລຸ່ມນີ້ນະ ຈະເປັນຈຸດທີ່ຊື້ປີ້ເຂົ້າມາທ່ຽວຊົມ ແລ້ວກະເປັນຈຸດທີ່ໄວ້ຝາກລົດເນາະ. ຜູ້ໜຶ່ງນີ້ 20,000 ກີບ 20,000 ກີບເນາະ ຜູ້ໜຶ່ງນະ 20,000 ກີບ ກໍສາມາດຂຶ້ນມາທ່ຽວຊົມສະຖານທີ່ທ່ອງທ່ຽວແຫ່ງນີ້ໄດ້ແລ້ວ. ແລ້ວກະຍ່າງຂຶ້ນມານີ້ ຍ່າງມາທາງດ້ານນີ້ ຍ່າງມານີ້ ແລ້ວກະລຽບຕາມນີ້ມາ ລຽບບ່ອນນີ້ມາ ແລ້ວກະຂຶ້ນມາບ່ອນນີ້ ຂຶ້ນມາຈຸດນີ້ ໄກສົມຄວນເນາະ. ບ່າວຫຼັງຍ່າງຂຶ້ນມານີ້ຊົ່ວໂມງໜຶ່ງ ແຕ່ຖ້າວ່າໃຜທີ່ສຸຂະພາບແຂງແຮງບໍ່ເມື່ອຍນະ ຍ່າງຂຶ້ນມາໄວໆເລີຍ ໜ້າຈະປະມານ 30 ປາຍ ຫຼືວ່າ 40 ນາທີກໍຮອດແລ້ວເນາະ. ເບິ່ງ ປາດ ວິວງາມຂະໜາດເລີຍ. ກໍຈະປະມານນີ້ເນາະ ສະຖານທີ່ທ່ອງທ່ຽວຜາເງິນໃຫຍ່ ເມືອງວັງວຽງ ແຂວງວຽງຈັນນີ້ ສຸດຍອດເລີຍ. ໂອ້ ທົ່ງນີ້ເບິ່ງ ລົມບໍ່ມານະ ສູງຂະໜາດເລີຍ. ຢູ່ດ້ານລຸ່ມກໍຈະມີສວນ ແລ້ວກໍມີທົ່ງນາ ມີບ້ານຄົນເນາະ ແຖວນີ້ຈະມີບ້ານຄົນເລີຍ. ປາດໂທ້ ສ່ຳກັບວ່າເຮົາເອົາໂດຣນມາບິນເກັບພາບມຸມສູງເລີຍຕອນນີ້. ຂີ່ຄາລາມໍເຕີບິນ ຂີ່ບານລູນນະ ບິນຂຶ້ນໄປເກັບພາບໜ້າຈະດີເນາະ. ແຕ່ວ່າບັນຫາຂອງບ່າວຫຼັງຕອນນີ້ກໍຄືວ່າຈະລົງແບບໃດຕອນນີ້ ຕອນຂຶ້ນນີ້ບໍ່ມີບັນຫາເນາະ ແຕ່ວ່າຕອນລົງນີ້ຄືວ່າຍາກໆໜ້ອຍໜຶ່ງ. ອຶບ ໂອ້ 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 ສຸດຍອດເລີຍເນາະ. ໂອເຄເອີຍ ດຽວໄປທາງດ້ານເທິງຕໍ່. ກໍຈະປະມານນີ້. ໂອເຄເນາະ ເຂົ້າມາເບິ່ງດ້ານໃນຕູບນີ້ ບ່ອນພັກຜ່ອນ ນີ້ ມານັ່ງເຊົາແດດເຊົາຝົນຢູ່ນີ້. ຝົນຕົກຫຼືວ່າແດດອອກກໍມີບ່ອນພັກເຊົາໄດ້ເນາະ ສະດວກສະບາຍ ມີບ່ອນຂາຍເຄື່ອງດື່ມພ້ອມ. ແຕ່ວ່າເຈົ້າຂອງຮ້ານນີ້ເຂົາເຈົ້າລົງໄປແລ້ວ ເພາະວ່າມື້ກີ້ນີ້ຝົນຕົກນະ ຝົນຕົກຢູ່ທາງດ້ານນັ້ນ ແລ້ວກະເຈົ້າຂອງຮ້ານນີ້ຢ້ານນະ ວ່າຝົນຕົກແລ້ວຈະລົງລຳບາກນະ ເພາະວ່າເຂົາເຈົ້າມີເຄື່ອງ ຂົນເຄື່ອງມາແດ່ ເຂົາເຈົ້າກໍເລີຍວ່າລົງກ່ອນ. ດຽວມາເບິ່ງທາງດ້ານນີ້ເນາະວ່າເປັນຈັ່ງໃດ. ປ້າດ ວິວງາມຂະໜາດເລີຍ ງາມແທ້ງາມວ່າ. ຟັງສຽງຫາຍໃຈຂອງບ່າວຫຼັງຕອນນີ້. ໂອເຄນະ ດຽວບ່າວຫຼັງຈະປີນຂຶ້ນບ່ອນນີ້ໃຫ້ບ່າວຫຼັງນະ ນີ້ເນາະ ດຽວຈະປີນຂຶ້ນທາງນີ້ ໄປເກັບພາບມຸມສູງອີກຈຸດໜຶ່ງ. ປ້າດໂທ້ ດຽວຈະປີນຂຶ້ນໄປກ່ອນ. ອ້າວ ໂອ້ ເປັນຈັ່ງໃດບາດນີ້? ເມືອງວັງວຽງ ເມືອງທ່ອງທ່ຽວ. ປ້າດໂທ້ ນີ້ບ່າວຫຼັງຂຶ້ນມາຢູ່ດ້ານເທິງນີ້ເລີຍ ບ່ອນທີ່ເຂົາເຈົ້າປັກທຸງຢູ່ນີ້ນະ. ເບິ່ງເນາະ ຢູ່ນັ້ນກໍມີຕູບໜຶ່ງ ມີບ່ອນຊົມວິວອີກຈຸດໜຶ່ງ. ຢູ່ນັ້ນກໍມີອີກຕູບໜຶ່ງ ມີອີກຕູບໜຶ່ງ ຢູ່ລຸ່ມນີ້ກໍມີອີກຕູບໜຶ່ງ. ເປັນຈຸດຊົມວິວ ເປັນຜາ ມີຫຼາຍຜາເລີຍ. ເບິ່ງເນາະ ວ້າ ສຸດຍອດ. ຢູ່ເມືອງວັງວຽງຖືວ່າເປັນເມືອງໜຶ່ງທີ່ວ່າມີຜາ ມີຫີນ ມີຜາຫີນແບບນີ້ນະ ຫຼາຍຜາເລີຍ ມີຈຸດຊົມວິວຫຼາຍຈຸດ. ເບິ່ງເນາະ ອ້ອມລອບໆນີ້ ອ້ອມຕົວເມືອງວັງວຽງນີ້ມີເປັນໝາກຜາແບບນີ້ອ້ອມເລີຍນະ. ຖ້າວ່າຢາກຈະເກັບພາບງາມໆ ກະແນະນຳໃຫ້ເອົາໂດຣນເນາະ ມາບິນເກັບພາບມຸມສູງ ຫຼືວ່າຢາກຈະຂີ່ບານລູນເກັບພາບມຸມສູງກໍໄດ້ເນາະ. ປາໂທ້ ເມືອງວັງວຽງກັບເມືອງເຟືອງນີ້ ຖືວ່າເປັນເມືອງໜຶ່ງທີ່ວ່າມີຜາຫີນອ້ອມແບບນີ້ ອ້ອມຕົວເມືອງນີ້ຫຼາຍເລີຍ. ງາມເນາະ ທຳມະຊາດເມືອງວັງວຽງກັບເມືອງເຟືອງນີ້. ສ່ວນເມືອງເຟືອງນີ້ ບ່າວຫຼັ່ງຍັງບໍ່ທັນໄດ້ໄປເທື່ອ ເຊິ່ງວ່າຕອນນີ້ກໍຍັງຢູ່ທີ່ເມືອງວັງວຽງຢູ່ເນາະ ພໍ່ແມ່ພີ່ນ້ອງ. ທ່ຽວຊົມເມືອງວັງວຽງກັນ. ປາໂທ້ ງາມແທ້ງາມວ່າຢູ່ຈຸດນີ້ນະ ສຸດຍອດເລີຍ ພໍ່ແມ່ພີ່ນ້ອງ. ໂອເຄເນາະ ຄລິບນີ້ກໍເປັນຄລິບທີ່ບ່າວຫຼັ່ງເນາະ ພາພໍ່ແມ່ພີ່ນ້ອງມາທ່ຽວຊົມພາບບັນຍາກາດຢູ່ທີ່ຈຸດຊົມວິວຜາເງິນ ຢູ່ເມືອງວັງວຽງ ແຂວງວຽງຈັນເນາະ ພາກເໜືອຂອງປະເທດລາວເຮົານີ້ ຈະມີວິວງາມແບບນີ້. ຄລິບນີ້ກະບໍ່ມີຫຍັງຫຼາຍເນາະ ພາພໍ່ພີ່ນ້ອງມາທ່ຽວມາຊົມ. ດຽວຄລິບຕໍ່ໄປເນາະ ບ່າວຫຼັ່ງຈະເດີນທາງໄປໃສ ຈະເອົາຄລິບຫຍັງລົງ ກໍມີແຕ່ຝາກຕິດຕາມຜົນງານຂອງບ່າວຫຼັ່ງເນາະ. ຊ່ອງບ່າວຫຼັ່ງນີ້ກໍເຮັດຄລິບກ່ຽວກັບວິຖີຊີວິດຂອງຄົນລາວ ແລ້ວກໍການເດີນທາງທ່ອງທ່ຽວຢູ່ໃນປະເທດລາວເນາະ ວ່າເປັນຈັ່ງໃດ ຈະໄປທຸກບ່ອນທຸກທີ່ ຈະໄປທຸກເມືອງ ທຸກແຂວງ ທຸກບ້ານເລີຍ ບ່າວຫຼັ່ງຈະເດີນທາງໄປ. ດຽວກ່ອນອື່ນຈະຕ້ອງຂໍໃຫ້ພໍ່ແມ່ພີ່ນ້ອງຝາກເປັນກຳລັງໃຈໃຫ້ບ່າວຫຼັ່ງ ໂດຍການກົດໄລ ກົດຕິດຕາມຊ່ອງຂອງບ່າວຫຼັ່ງເນາະ. ບ່າວຫຼັ່ງຈະໄດ້ມີກຳລັງໃຈເດີນທາງໄປຖ່າຍຄລິບໃໝ່ໆ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນ. ບ່າວຫຼັ່ງກໍຈະຖ່າຍຄລິບລົງທຸກມື້ທຸກມື້ເນາະ. ບ່າວຫຼັ່ງຈະອັດຄລິບລົງປະມານ 5 ໂມງເຊົ້າທຸກມື້ເລີຍເນາະ. ຈະພາພໍ່ແມ່ພີ່ນ້ອງມາທ່ຽວຊົມພາບບັນຍາກາດຢູ່ນີ້ ຈະໄປທຸກທີ່ທຸກບ່ອນ. ອໍ ລືມບອກເນາະ ຝາກຕິດຕາມຊ່ອງໜຶ່ງ ບ່າວຫຼັ່ງມີສອງຊ່ອງເນາະ. ຊ່ອງຫຼັກຂອງບ່າວຫຼັ່ງກະຊື່ຊ່ອງວ່າບ່າວຫຼັ່ງ. ອັນນີ້ຈະເປັນຊ່ອງທີສອງທີ່ບ່າວຫຼັ່ງແຕ່ງຂຶ້ນມາເນາະ. ໂອເຄ ຝາກຕິດຕາມເດີ.